ມີປະໂຫຍກໜຶ່ງເນາະ ທີ່ເຮົາມັກຈະໄດ້ຍິນກັນດຸໆ ກໍຄື ຄວາມຮັກມັນກິນບໍ່ໄດ້. ຟັງເບິ່ງຄືເປັນຄຳເຕືອນຂອງຜູ້ໃຫຍ່ເນາະ, ແຕ່ເລິກໆແລ້ວ ມັນກໍເຮັດໃຫ້ຫຼາຍຄົນຮູ້ສຶກເຈັບແບບງຽບໆແຫຼະ, ເພາະວ່າມັນຄືກັບວ່າຄວາມຮັກຂອງເຮົາກຳລັງຖືກເອົາໄປຊົ່ງນ້ຳໜັກດ້ວຍເລື່ອງຕົ້ນທຶນຂອງຊີວິດ. ເງິນເດືອນເຂົາໄດ້ເທົ່າໃດ? ຄອບຄົວເປັນຈັ່ງໃດ? ມີເຮືອນຫຼັງໃຫຍ່ບໍ່? ມີລົດບໍ່? ໝັ້ນຄົງຫຼາຍສ່ຳໃດ? ແລະ ສຸດທ້າຍຄວາມຮູ້ສຶກທີ່ເຮົາມີມັນກໍກາຍເປັນພຽງສ່ວນປະກອບສຳຮອງຊື່ໆ. ແຕ່ວ່າຄວາມຈິງແລ້ວເນາະ, ຄຳວ່າຄວາມຮັກມັນກິນບໍ່ໄດ້ນີ້ ມັນກໍບໍ່ໄດ້ຜິດທັງໝົດດອກ, ເພາະວ່າຊີວິດຈິງມັນກໍຕ້ອງມີຄ່າໃຊ້ຈ່າຍເນາະ, ມີພາລະ, ມີຄວາມຮັບຜິດຊອບ. ຄວາມຮັກຢ່າງດຽວມັນກໍບໍ່ໄດ້ຈ່າຍຄ່າເຊົ່າ, ບໍ່ໄດ້ຈ່າຍຄ່າຜ່ອນລົດ, ຜ່ອນບ້ານ, ບໍ່ໄດ້ລ້ຽງຄອບຄົວ, ບໍ່ໄດ້ດູແລອະນາຄົດເຮົາໄດ້. ແຕ່ວ່າໃນອີກມຸມໜຶ່ງເນາະ, ການທີ່ເຮົາເອົາຕົ້ນທຶນຊີວິດມາຕັດສິນຄວາມຮັກທັງໝົດນີ້ ມັນກໍເປັນເລື່ອງທີ່ໂຫດເກີນໄປຄືກັນ. ເພາະວ່າມັນບໍ່ແມ່ນທຸກຄົນທີ່ເກີດມາພ້ອມດ້ວຍຕົ້ນທຶນທີ່ສ່ຳກັນ. ບາງຄົນກໍເລີ່ມຈາກສູນ, ບາງຄົນກໍຕ້ອງສ້າງດ້ວຍຕົວເອງທຸກຢ່າງ, ບາງຄົນຕ້ອງໃຊ້ເວລາເພື່ອໄປເຖິງຈຸດທີ່ເຮົາເອີ້ນວ່າຄວາມໝັ້ນຄົງ. ແລ້ວຄຳຖາມກໍຄື ໃນລະຫວ່າງທາງທີ່ເຂົາກຳລັງສ້າງເນື້ອສ້າງໂຕຫັ້ນນະ, ເຂົາບໍ່ມີສິດທີ່ຈະຮັກໃຜໄດ້ເລີຍຫວາ? ຫຼືວ່າເຂົາຕ້ອງຖ້າໃຫ້ຕົວເອງພ້ອມທຸກຢ່າງແລ້ວຈຶ່ງສາມາດໃຊ້ຄວາມຮູ້ສຶກໄດ້? ຊີວິດຈິງມັນກໍບໍ່ໄດ້ລຽງເປັນລຳດັບແບບນັ້ນສະເໝີໄປ. ຫຼາຍຄັ້ງຄວາມຮັກມັນກໍເກີດຈາກຕອນທີ່ເຮົາບໍ່ມີຫຍັງເລີຍນີ້ແຫຼະ ແລະ ບາງຄົນເຂົາກໍສາມາດເຕີບໂຕໄປນຳກັນໄດ້. ບໍ່ໄດ້ຖ້າໃຫ້ໃຜມີພ້ອມກ່ອນແລ້ວຈຶ່ງຍ່າງເຂົ້າຫາກັນ. ເຊິ່ງມັນກໍເລີຍເຮັດໃຫ້ຄຳວ່າຮັກກິນບໍ່ໄດ້ນີ້ ມັນຟັງເບິ່ງຄືໜ້າເສົ້າ. ມັນເສົ້າຢູ່ບ່ອນວ່າຄວາມຮູ້ສຶກຢ່າງດຽວມັນບໍ່ມີຄ່າຫຍັງເລີຍ. ແຕ່ຄວາມຈິງທີ່ເລິກເຊິ່ງກວ່ານັ້ນກໍຄື ຄວາມຮັກກໍບໍ່ແມ່ນອາຫານ. ມັນບໍ່ແມ່ນສິ່ງທີ່ໃຊ້ໄວ້ກິນ. ມັນມີໄວ້ເພື່ອໃຫ້ເຮົາໄດ້ໃຊ້ຄວາມຮູ້ສຶກຮ່ວມກັນ. ມີໄວ້ເປັນແຮງບັນດານໃຈໃນມື້ທີ່ຊີວິດເຮົາມັນເຈີບັນຫາໜັກໆ. ມີໄວ້ໃຫ້ເປັນກຳລັງໃຈໃຫ້ກັນໃນມື້ທີ່ເຮົາຍັງໄປບໍ່ຮອດໃສ. ເຊິ່ງກໍແມ່ນແຫຼະເນາະ, ຄວາມຮັກມັນອາດຈະກິນບໍ່ໄດ້. ແຕ່ຊີວິດຖ້າຫາກບໍ່ມີຄວາມຮັກເຂົ້າມາກ່ຽວຂ້ອງເລີຍ, ມັນກໍເປັນຊີວິດແບບເປົ່າໆຊື່ໆ. ເຊິ່ງບັນຫາອີ່ຫຼີແລ້ວມັນບໍ່ແມ່ນວ່າຄວາມຮັກມັນກິນບໍ່ໄດ້, ແຕ່ມັນຄືການທີ່ເຮົາກຳລັງເອົາຄວາມຢ້ານໃນອະນາຄົດມາປິດໂອກາດຂອງຄວາມຮັກ. ຢ້ານລຳບາກ, ຢ້ານບໍ່ໝັ້ນຄົງ, ຢ້ານອະນາຄົດໄປກັນບໍ່ລອດ, ແລ້ວເຮົາກໍເລືອກສິ່ງທີ່ມັນໜ້າຈະປອດໄພກວ່າ. ເຊິ່ງມັນກໍບໍ່ແມ່ນເລື່ອງທີ່ຜິດເນາະ. ແຕ່ໃນຂະນະດຽວກັນ, ຄົນທີ່ຖືກບອກວ່າຄວາມຮັກມັນກິນບໍ່ໄດ້ຫັ້ນນະ, ເຂົາກໍມີສິດທີ່ຈະຮູ້ສຶກວ່າເຂົາກຳລັງຖືກຕັດສິນຈາກຕົ້ນທຶນຊີວິດຂອງຕົວເອງຄືກັນ. ບໍ່ແມ່ນຈາກຫົວໃຈ, ບໍ່ແມ່ນຈາກຄວາມຕັ້ງໃຈ, ແຕ່ຖືກຕັດສິນຈາກສິ່ງທີ່ເຂົາບໍ່ມີ. ແລະ ມັນເຈັບປວດ, ເພາະວ່າບາງທີ ນະຕອນນັ້ນເຂົາກໍອາດຈະຍັງບໍ່ມີສັກກະຍະພາບທີ່ຈະເຮັດໃຫ້ຕົວເອງໝັ້ນຄົງໄດ້ເທື່ອ. ເຂົາພຽງຢູ່ລະຫວ່າງທາງໃນການສ້າງເນື້ອສ້າງໂຕ. ເຊິ່ງເມື່ອເຮົາໃຫຍ່ຂຶ້ນເນາະ, ເຮົາຈະເຂົ້າໃຈຄຳວ່າຄວາມຮັກຢ່າງດຽວອາດຈະບໍ່ພຽງພໍ. ແຕ່ວ່າຄວາມພ້ອມຢ່າງດຽວກໍບໍ່ໄດ້ແປວ່າເຮົາຈະຮັກກັນໄດ້ໃດ໋. ເຊິ່ງບາງຄົນມີພ້ອມທຸກຢ່າງ, ແຕ່ວ່າອາດຈະບໍ່ໄດ້ໃຊ້ຫົວໃຈ ແລະ ຄວາມຮູ້ສຶກຮ່ວມກັບໃຜກໍມີ. ສຸດທ້າຍມັນບໍ່ໄດ້ມີຄຳຕອບດຽວເນາະສຳລັບເລື່ອງນີ້. ເຊິ່ງມັນມີແຕ່ຄຳຖາມດຽວຫັ້ນແຫຼະເນາະ ວ່າເຮົາກຳລັງເລືອກຈາກສິ່ງໃດ? ເລືອກຈາກຄວາມຮັກ ຫຼືວ່າເລືອກຈາກຄວາມຢ້ານໃນອະນາຄົດ? ແລະ ເຮົາຈະຍອມຮັບຜົນຂອງມັນໄດ້ບໍ່? ເພາະວ່າເລື່ອງຄວາມຮັກກິນບໍ່ໄດ້ນີ້ ອາດຈະເປັນຄວາມຈິງສຳລັບໃຜບາງຄົນ, ແຕ່ສຳລັບອີກຄົນ, ຄວາມຮັກກໍອາດຈະເປັນເຫດຜົນດຽວທີ່ເຂົາຢາກສູ້ຕໍ່. ຖ້າຫາກເຈົ້າເປັນຄົນໜຶ່ງທີ່ຖືກບອກວ່າມີຄວາມຮັກຢ່າງດຽວມັນກິນບໍ່ໄດ້ດອກ, ຢ່າຟ້າວຄິດວ່າຄວາມຮັກຂອງຕົວເອງບໍ່ມີຄ່າ, ເພາະວ່າເຈົ້າອາດຈະຢູ່ໃນສັງຄົມທີ່ບາງຄົນກຳລັງໃຫ້ຄວາມສຳຄັນກັບຄວາມໝັ້ນຄົງໃນອະນາຄົດຫຼາຍກວ່າຄວາມຮູ້ສຶກຊື່ໆ. ແລ້ວມັນກໍບໍ່ໄດ້ແປວ່າເຈົ້າຜິດ. ມັນພຽງແປວ່າເຮົາແຕ່ລະຄົນກຳລັງເບິ່ງມຸມມອງຂອງຄວາມຮັກນີ້ນະ ຄົນລະມຸມກັນກໍເທົ່ານັ້ນ.